ສະບາຍດີເນາະ, ມື້ນີ້ມາພົບກັບພວກເຮົາ ໂຮງສີເຂົ້າດາວປະກາຍ. ເຊິ່ງໂຮງສີຂອງພວກເຮົາກໍໄດ້ສຳເລັດເປັນທີ່ຮຽບຮ້ອຍແລ້ວ, ໄປເບິ່ງກັນເລີຍ. ເຊິ່ງກ່ອນອື່ນເຮົາຕ້ອງໄປເບິ່ງສະຖານທີ່ເກົ່າເຮົາເນາະ, ສະຖານທີ່ເກົ່າທີ່ເຮົາເຮັດເປັນໂຮງສີເນາະ, ເຊິ່ງເຮົາໄດ້ປ່ຽນມາເປັນເຮັດສາງເກັບເຂົ້າແລ້ວ. ແລະນີ້ກໍຄືເຂົ້າທີ່ເຮົາໄດ້ເກັບໄວ້ຈຳນວນໜຶ່ງແລ້ວເນາະ. ມາເຮົາເບິ່ງກັນຕໍ່ເລີຍ. ອັນນີ້ກໍຄືຕາຊັ່ງເດີ, ເຊິ່ງເຂົາເຈົ້າເອີ້ນວ່າຊິງ, ເຊິ່ງເອົາໄວ້ຊັ່ງເຂົ້າເນາະ, ເພື່ອຄວາມສະດວກສະບາຍໃນການຄິດໄລ່ເຂົ້າເດີ. ເຮົາມາໄປກັນຕໍ່ເລີຍ. ແລະນີ້ກໍຄືເຂົ້າໜຽວຫວຽດເດີ, ເຊິ່ງນຳເຂົ້າຈາກປະເທດຫວຽດນາມ. ຮັບປະກັນຄວາມແຊບນີ້, ໄທຊາງເໜືອເຂົາວ່າ ບໍ່ຮືວ່າເນາະ, ບໍ່ຮືວ່າ. ຕໍ່ໄປເຮົາຈະມາເບິ່ງລະບົບການເຮັດວຽກຂອງໂຮງສີເຮົາເດີ ວ່າເປັນຈັ່ງໃດເນາະ. ແລະນີ້ກໍຄືເຄື່ອງຮ່ອນຂີ້ເຫຍື້ອເດີ, ເຊິ່ງມັນຈະຮ່ອນຂີ້ເຫຍື້ອຖິ້ມ ແລະເອົາເຂົ້າໄປຕໍ່ເນາະ. ເຊິ່ງເຂົ້າມັນຈະໄຫຼລົງມາຢູ່ລູກກະເທາະນີ້ເດີ, ລູກກະເທາະຈະທຳການແກະເອົາເຂົ້າສານອອກຕ່າງຫາກ ແລ້ວກໍເອົາເຂົ້າເປືອກອອກຕ່າງຫາກເນາະ, ເຊິ່ງເອົາເຂົ້າເປືອກສົ່ງໄປເຮັດຮຳ. ແລະນີ້ກໍຄືລະບົບໄຟຂອງໂຮງສີເຮົາເດີ, ເບິ່ງແລ້ວເຈັບຫົວເລີຍຂ້ອຍກໍໄດ້. ອັນນີ້ກໍຄືຫົວສີເຂົ້າເດີ, ເຊິ່ງໜ້າທີ່ຂອງມັນກໍຄືເຮັດໜ້າທີ່ຂັດເຂົ້າໃຫ້ມີຄວາມສວຍງາມຂຶ້ນເນາະ. ມາຕໍ່ກັນທີ່ຫົວຂັດເຂົ້າເນາະ, ເຊິ່ງຈະເປັນຫົວສີດ ເອົາໄວ້ສີດໃຫ້ເຂົ້າຂາວຂຶ້ນເດີໂຕນີ້. ແລະນີ້ຄືສິ່ງສຳຄັນເນາະ, ຈະເປັນເຄື່ອງຍິງເຂົ້າ, ເຊິ່ງມັນຈະຍິງເຂົ້າງາມ ເອົາໄປຕໍ່ແລ້ວເອົາເຂົ້າຂີ້ໄລ່ຖິ້ມເບິດ, ວ່າຈະເປັນເຂົ້າດຳ ເຂົ້າເຫຼືອງ ເຂົ້າແດງ ເຂົ້າທີ່ວ່າຫັກ ເຂົ້າບ້ຽວ ເຂົ້າມຸ່ນ ຍິງຖິ້ມອອກເບິດເນາະ. ມາຕໍ່ກັນທີ່ເຄື່ອງບົດຮຳ ແລ້ວກໍຮ່າຍຮຳຢູ່ນີ້ເລີຍ. ມາເຖິງຂັ້ນຕອນສຸດທ້າຍກໍຄືຮ່າຍເຂົ້າເນາະ ແລ້ວກໍຫຍິບເຂົ້າ, ເຊິ່ງຂະບວນການຕ່າງໆມັນຈະຈົບຢູ່ບ່ອນນີ້ເດີ, ເຊິ່ງເຮົາຈະຮ່າຍເຂົ້າຢູ່ບ່ອນນີ້ ແລ້ວກໍເຮົາຈະຫຍິບຢູ່ບ່ອນນີ້ ແລ້ວເຮົາກໍຈະລຽນຢູ່ບ່ອນນີ້ບ່ອນດຽວກັນເລີຍ, ລຽນເພື່ອຈັດສົ່ງລູກຄ້າເລີຍເດີ. ເຮົາມາກັນຕໍ່ທີ່ໜ້າຮ້ານເລີຍ, ເຊິ່ງຈະມີເຂົ້າຫຼາກຫຼາຍລາຄາເລີຍ, ໃຜສົນໃຈກໍເຂົ້າມາເບິ່ງໜ້າຮ້ານໄດ້ເດີ. ໂຮງສີເຮົາຈະມີຫຼາຍລາຄາເດີ, ມີທັງລາຄາສົ່ງ ແລະກໍລາຄາຍ່ອຍ. ສຳລັບລູກຄ້າທ່ານໃດຕ້ອງການແບບໃດກໍສາມາດສອບຖາມເຮົາໄດ້, ມີບໍລິການສົ່ງເຖິງທີ່ເລີຍ. ສຳລັບລູກຄ້າທ່ານໃດທີ່ຕ້ອງການຮຳເປັນຈຳນວນຫຼາຍ, ທາງໂຮງສີເຮົາກໍມີເປັນຈຳນວນຫຼາຍເດີ, ສາມາດເຂົ້າມາເບິ່ງກ່ອນໄດ້, ບໍ່ຊື້ບໍ່ເປັນຫຍັງເນາະ. ແລ້ວກໍຈົບໄປແລ້ວສຳລັບລະບົບການເຮັດວຽກຂອງໂຮງສີເຮົາ, ແລະນີ້ກໍຄືພາບລວມຂອງໂຮງສີເຮົາເດີ. ຖ້າໃຜສົນໃຈຢ່າລືມຕິດຕໍ່ມາທີ່ເບີໂທທ້າຍຄລິບເລີຍເດີ, ເຮົາຈະຕິດເບີໂທໄວ້ໃຫ້. ຂໍຂອບໃຈລູກຄ້າທຸກທ່ານ.